ດີອາຈານ, ນ້ອງເອງມີຊື່ວ່ານາງ ນິຄົມ ບຸດຕະວັດ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການພັນບາດແຜຢູ່ທີ່ແຂນເປັນກ່ຽວ. ກ່ອນອື່ນໝົດ ເຮົາຈະມາສຶກສາຂໍ້ມູນຂອງຄົນເຈັບເນາະ. ຄົນເຈັບມີຊື່ວ່ານາງ ມິວ ຄຳແກ້ວ ອາຍຸ 25 ປີ ຢູ່ບ້ານສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ. ສາເຫດທີ່ມາໂຮງໝໍແມ່ນມີບາດແຜຢູ່ທີ່ແຂນເນາະ. ໂດຍ ກ່ອນເຮົາຈະເຂົ້າໄປຫາຄົນເຈັບ ເຮົາຈະມາລ້າງມືໃຫ້ຄົບຫ້າຂັ້ນຕອນກ່ອນເນາະ. ແລ້ວກໍເຊັດມືດ້ວຍຜ້າສະອາດ ແລ້ວມາໃສ່ແມສ ແລ້ວມາກຽມອຸປະກອນ. ອຸປະກອນເຮົາຈະມີຜ້າວາງຍືດ, ສົບມື, ມີດຕັດ, ກິບເນາະ ແລ້ວກໍຊ້ຳທົ່ວ ແລ້ວເຮົາກໍຍໍອຸປະກອນເຂົ້າໄປຫາຄົນເຈັບເນາະ. ດຽວຂໍອະນຸຍາດຖາມຄົນເຈັບ. ຄົນເຈັບມີຊື່ວ່າ ມິວ ໂອເລ ອາຍຸ 25 ປີບໍ່? ຢູ່ບ້ານສຸຂຸມາ ເມືອງສຸຂຸມາ ແຂວງຈຳປາສັກ. ສາເຫດທີ່ຄົນເຈັບມາໂຮງໝໍນີ້ແມ່ນພາລົດລົ້ມ. ໂດຍແມ່ນກົງກັບຂໍ້ມູນເຮົາເນາະ. ໂດຍນ້ອງເອງມີຊື່ວ່ານາງ ນິຄົມ ບຸດຕະລາດ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາພັນບາດແຜໃຫ້ເອື້ອຍເດີ. ຈຸດປະສົງທີ່ຈະພັນບາດແຜນີ້ແມ່ນຈະຊ່ອຍໃນການຫ້າມເລືອດບໍລິເວນທີ່ມີເລືອດຊຶມ, ປ້ອງກັນອາການສົນທີ່ຈະຕາມມາເນາະ. ໂດຍ ແລ້ວກໍປ້ອງກັນເຮັດໃຫ້ແຜສະອາດດີ. ຕໍ່ມາເຮົາກໍມາໃສ່ຖົງມື. ຖົງມືແມ່ນເປັນຖົງມືສະອາດເນາະ. ແລ້ວເຮົາກໍຈະມາຈັດທ່ານອນ ຫຼືວ່າທ່ານັ່ງໃຫ້ຄົນເຈັບເນາະ. ເຮົາຈະມາພັນ. ຂໍອະນຸຍາດເດີ. ເຮົາຈະບໍ່ພັນແໜ້ນເກີນໄປເນາະ ແລະ ຫຼົງເກີນໄປ. ຂໍ້ຄວນລະວັງແມ່ນບໍ່ໃຫ້ພັນຄໍເນາະ ແລະ ບໍ່ໃຫ້ພັນຄໍຄົນເຈັບ ແລະ ພັນແໜ້ນຈົນເກີນໄປ. ພັນ 1/3 ເນາະ. ຖ້າວ່າເຫຼືອແມ່ນເຮົາຈະໃຊ້ມີດຕັດຕັດເນາະ. ໂດຍ ຫຼັງຈາກນັ້ນເຮົາກໍຈະມາແນະນຳຄົນເຈັບເນາະ. ບໍ່ຢາກໃຫ້ຄົນເຈັບນີ້ແກະອອກເອງເນາະ ແລ້ວກໍແນະນຳໃຫ້ອອກກຳລັງກາຍຢ່າງບໍ່ໃຫ້ໜັກຈົນເກີນໄປ, ກິນຢາຕາມທີ່ໝໍສັ່ງເນາະ. ແລ້ວເຮົາກໍມາມ້ຽນອຸປະກອນ ແລ້ວຈະມາສັງເກດເບິ່ງວ່າມືຂອງຄົນເຈັບນີ້ກຳສ່ຳບໍ່ ສາມາດກຳມືໄດ້ບໍ່ ແໜ້ນໂພດບໍ່. ໂດຍ ຫຼັງຈາກນັ້ນເຮົາກໍມາສົບມືເນາະ. ແລ້ວກໍລ້າງມືໂດຍຫ້າຂັ້ນຕອນເນາະ ໃຫ້ຄົບຫ້າຂັ້ນຕອນ. ຖອດແມສ. ໂດຍ ສຳລັບຄລິບນ້ອງກໍໝົດພຽງເທົ່ານີ້. ຂອບໃຈ.